ໂດຍ ສະບາຍດີເດີພີ່ນ້ອງເດີ. ມື້ນີ້ກະຢູ່ເຕົາຖ່ານຄືເກົ່າພີ່ນ້ອງເອີຍ. ມາພົບພໍ້ຍາມແລງພີ່ນ້ອງ ບັນຍາກາດຊິເຢັນໆ ຊຸ່ມຊື່ນມື້ນີ້ພີ່ນ້ອງ ຝົນຕົກ ຫາກະເຊົາ. ໂອ້ ໃບໄມ້ໃບຫຍ້າກະຂຽວຄືລະຖືກຝົນ. ພາກັນເກັບຖ່ານ ບໍ່ມີໄມ້ຕັ້ງກ້ອງ ໄມ້ກັນສັ່ນພີ່ນ້ອງ ໂທລະສັບກະຊິຢາກສັ່ນໆແດ່ ຝົນຕົກ ແບັດກະເບິດ ໂທລະສັບກະໄດ້. ພາກັນເກັບຖ່ານຄືເກົ່າພີ່ນ້ອງ ຫຼັງຈາກທີ່ພາກັນມາແຕ່ຂາຍຖ່ານພີ່ນ້ອງ ຕອນເຊົ້າໆ ວ່າຊິຄວັດແຕ່ເຊົ້າຢູ່ ແຕ່ວ່າມີອໍເດີເຂົ້າ ກະເລີຍພາກັນສົ່ງຖ່ານກ່ອນ ເພາະວ່າປົກໄວ້ກະຍາກ ມັນຫຼາຍ ຢ້ານມັນເຈື່ອນແດ່ ຢ້ານຝົນຕົກຮຳແດ່ ກະເລີຍມັນຈັ່ງບໍ່ຍາກມາເບິ່ງມາເຜົາມັນ ຂາຍແລ້ວກະແລ້ວ ມີແຕ່ເຮົາຄວັດໃໝ່ກະເອົາໄປຂາຍໃໝ່ ມັນຈັ່ງບໍ່ຫຼາຍ ຄວັດນຳຂາຍນຳ. ປາດ ເປີດໄປທາງໜ້າກະຟ້າດັງພີ່ນ້ອງ ຝົນຕົກຫາກະຢຸດ ພຸ້ນ ປຽກເບິດ ປິ່ນທາງໃດກະໄດ້. ສະບາຍດີເດີ. ອ້າວ ຕີກັນແລ້ວບາດນີ້. ສະບາຍດີເທວ ສະບາຍດີ. ເກັບຖ່ານຊ່ອຍ ເມືອບໍ່ໄດ້ ຝົນຮຳ ຊິເມືອກະໄດ້. ໂອ້ ຝົນຕົກຮຳ ໃຄແຕ່ວ່າແລ້ວກ່ອນ. ຝົນຕົກຮຳ ກ້າງຂາດອັນນີ້ໄດ້ນີ້ນະ ທ່ານເລີຍຖ່ານປຽກ. ພາກັນເກັບ ປຽກເບິດແນ່ ຝົນຕົກຮຳ. ເອົາໄປບອກວ່າເທີມ ຕົກແຮງເຕີບເດ້. ຍັງມີນ້ຳມີຫຍັງຢູ່ໃນເທິງພາກັນກະໄດ້ພຸ້ນ. ລືມຈັກເປົາ ພາກັນພ້າວ ສາມເປົາ ພາກັນພ້າວວ່າຝົນຕົກ. ແມ່ນ ຕາເວັນອອກແລ້ວບາດນີ້ໄດ໋. ແມ່ນ ໂອ້ ຕາເວັນອອກແລ້ວທາງນັ້ນ ບັງຫຼັກໄພຢູ່. ຫາກະເຫັນຕາເວັນ ເບິດມື້ຫາກະເຫັນຕາເວັນ ຝົນຕົກເຊົາແລ້ວຕາເວັນອອກ. ຍ້ອນຜ້າກັ້ງມັນບໍ່ເລີຍບໍ່ປຽກ. ຝົນຕົກພີ່ນ້ອງ ເກັບພ້ອມຝົນເລີຍກີ້ນີ້ກະ ພໍດີເຊົາ ຕົກຫຼາຍຄົນເກັບຖ່ານ ເກັບຖ່ານເບິດພໍດີ. ມັນແລ້ວໄວໆ ແຫຼມຝົນມັນເຊົາແຫຼະ. ຮະ ມັນນ້ອຍມັນບໍ່ຄົບບໍ່? ພໍດີສອງສອບສຸດທ້າຍ. ມັນບໍ່ຄົບບໍ່? ກ່ອນຊິເມືອນີ້ໄປສົ່ງເພິ່ນຈັກສອບບໍ່? ຕອນນັ້ນອັນນີ້ສົ່ງສາມເປົາ. ທາງເມືອເລີຍບໍ່? ແມ່ນ ທາງເມືອເຮືອນ. ພໍດີໃສ່ລົດໄຖເມືອເລີຍ ສາມເປົາ. ແລ້ວກະມີຜູ້ໜຶ່ງສັ່ງອີກຫ້າເປົາ ບໍ່ເທົ່ານັ້ນເພິ່ນຊິມາເອົານະ. ແຕ່ວ່າສີ່ບໍ່? ແມ່ນບໍ່? ຈັກເປົາເລີຍ ສີ່ຫຼືຫ້າເປົາລະ ປະມານນີ້. ເພິ່ນຍັງບໍ່ທັນມາເອົານະ ເພິ່ນສັ່ງໄວ້ກ່ອນ. ມື້ອື່ນຫຼືມື້ນີ້ແຫຼະ ຖ້າຝົນບໍ່ຕົກກໍຝົນຕົກ. ເພິ່ນຢູ່ທາງດິນຈັດສັນພຸ້ນແຫຼະ ເລື່ອງກັນ ເພິ່ນຊື້ຊ່ອຍເນາະ. ໂດຍ ເຈົ້າ ໄປ ໄປ. ນີ້ ໂຕນີ້ແຮງກະເຕັກພີ່ນ້ອງ ທັງງາມ ແລ້ວກະທັງໃສ່ໜ້າຫຼາຍ ງາມກວ່າເກົ່າເດ້. ໃສ່ໜ້າກະຫຼາຍໆເລີຍ ເປັນຫຍັງແຖມໃຫ້. ຢູ່ໃສເນາະບາດນີ້ແນວຕັດ? ຕ້ອງເອົາຖ່ານໃສ່ກ່ອນ ລືມ. ນີ້ ໃສ່ກ້ອນໃຫຍ່ໆເລີຍໄດ໋ພີ່ນ້ອງ ເບິ່ງນີ້ ໃຜຊື້ກະໂຊກດີເດ້ນີ້. ເປັນໜ້າມັນນີ້ແຫຼະ ແຕ່ວ່າມັນພໍແລ້ວ ເຮົາກະເລີຍໃສ່ກະເປົາ. ເກັບໃສ່ໂລດທຸກຄົນ ເພາະວ່າມັນມີບໍ່ອຶດທັງເທິງ. ໄຂ່ມົດແດງໃຫ້ໜ້ອຍ ເກັບໄຂ່ມົດແດງມາ. ຢາກເບິ່ງອັນນັ້ນ. ອ້າວ ເບິ່ງຫັ້ນນະ. ໃສ່ເກີບກ່ອນ ເອົາມືນີ້ເປື້ອນເບິດແລ້ວ. ໄຂ່ມົດແດງມາຫາ ເຊວມາຢາກອຸ້ມມັນໜ້ອຍ. ເກັບໄຂ່ມົດແດງ ແຕ່ມັນຮ້ອນ ເບິ່ງ ມີແຕ່ເສື້ອພັດ ຢ່າມັນລຸກບໍ່? ມັນຕິດນີ້ໄດ໋ ໃນກາວ. ບໍ່ເອົາດອກ ຮ້ອນ. ໄດ້ແປດສອບ. ແປດສອບ ເຊິ່ງເພິ່ນຫຍິບມັນ ແປດສອບ ພຸ້ນເດ້ ແປດສອບປາຍ. ຜັດກີ້ນີ້ນະ ຕົວນີ້ມັນຮ້ອນ. ເບິ່ງຢູ່ທາງລູກອາຫຼັງ. ມັນເທົ່າແຫຼະ. ຕິດງ່າຍໄດ້ໄມ້ ແມ່ບຸນມັນເຊົາແລ້ວ. ໂດຍ ເຊົາແລ້ວ ຈັກໜ້ອຍກໍເມືອແລ້ວ ຄ່ຳແລ້ວ 4-5 ໂມງແລ້ວໄດ໋ນີ້. ພໍດີຕາເວັນໂຜ່ອອກມາ ໃກ້ຊິຕົກດິນແລ້ວບາດນີ້ ເບິດມື້ບໍ່ຮູ້. ໄປເກັບຜັກນອກ ຝົນຕົກ ຝົນຕົກແຮງແລ້ວ. ຟ້າດັງຢູ່ໄດ໋ພີ່ນ້ອງ ຮັກປິດນິດ ປິດນິດຖ່າຍຄລິບ. ຍັງບໍ່ຫຼາຍກໍເຕັມເນາະ. ໄປຈັກໜ້ອຍກໍເມືອແລ້ວ. ໂທລະສັບໃຜ? ຈັບລາຕີ ມັນຮ້ອນ. ໂທລະສັບລາຕີ ເອົາໄປໃຫ້ລາຕີໂລດ. ລາຕີເຮັດວຽກຢູ່ຫັ້ນເດ ເບິ່ງກ່ອນ. ຮ້ອນບໍ່? ໄດ້ຢູ່ຕິ ດັງເທິງ. ຕີຈັກຖ່ານແລ້ວກໍຖືໄວ້ ແລ້ວກໍເມືອພ້ອມກັນ. ເອົາມາທັບໄວ້ກ່ອນໜ້ອຍໜຶ່ງເນາະ. ມັນເຢັນເນາະ. ໃຫຍ່ໂພດ. ເອີຍ ຈັບດີໆ. ໂອ້ຍ ໃສ່ເກືອບແລ້ວແຫຼະ. ເມືອບໍ່ ບັດນີ້ເມືອບໍ່? ເມືອ. ໄປຊະ ເມືອໄປ ເມືອໜຶ້ງເຂົ້າ ຄ່ຳແລ້ວ 5 ໂມງ. ເຮົາຊິກິນເຂົ້າກັບ ບາມັນເຢັນກ່ອນຈັກໜ້ອຍ. ໂອ້ຍ ສະບາຍດີກ່ອນ. ສະບາຍດີນຳບ່າວທຶມ ສະບາຍດີ. ສະບາຍດີແລ້ວ. ດີເດີ. ເຮົາເມືອກ່ອນເດີ. ເຮົາເມືອກ່ອນເດີ. ເມືອກ່ອນພີ່ນ້ອງ ບາດນີ້ ເມືອກ່ອນຄືເພິ່ນ. ບາຍບາຍ ຂອບໃຈເດີ. ໂອ້ຍ ມາໃໝ່. ຂອບໃຈເດີ ມາເກັບຖ່ານຊ່ອຍເດີ. ຄັນຊັ້ນລະປ້າ ທັນແລ້ວໄດ໋ ຝົນຕົກ. ຝົນຕົກ ຟ້າວເລັ່ງເກັບໄປ. ແລ້ວເພິ່ນຫ້າມພັດຖ່ານປຽກ ເພິ່ນໄປຈູດບໍ່ຕິດຈັກເທື່ອ. ປຽກເບິດພຸ້ນ ຝົນມາແຮງເຕີບ. ເຢັນກ່ອນໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ໂຕນີ້ເດ້ສະ ຄືບໍ່ໃສ່? ໄວ້ເຮັດໜ້າເດ້. ມັນຍັງມີຢູ່ຕິ ຂວັດໄດ້ໃໝ່ ຫຼາຍເຕີບແລ້ວ. ເປັນຖ່ານງາມໆ ຖ່ານກໍໄດ້ພຸ້ນ. ຂວັດຍາມແລງກໍໄດ້ສ່ຳນີ້. ໂຕເກົ່າສາມ ໂຕເກົ່ານະ ສອງ ຫົກ ແປດ ສອງ ສີ່ ແປດສອບປາຍ. ນີ້ ຍໍໄວ້ເລີຍເນາະ. ຍໍໄວ້ເລີຍ ຮື້ອອກອີກ. ໜັກພີ່ນ້ອງ ຖ່ານໂຕນີ້. ບາຍບາຍ. ບາຍບາຍ ຜົມເມືອແລ້ວຜົມ ທ່ຽວນ້ອຍ ເພິ່ນຊິມາຫາເກັບຜັກ ຫາກໄປບໍ່ໄດ້. ຝົນຕົກຮຳໄປ ຄົນມາລົດເຄື່ອງຮຳ ປົກໄວ້ ຝົນຕົກກີ້ນີ້ ກະສອບຊື່ໆນີ້. ເພິ່ນຄືຊິຈັກ ເພິ່ນຊິມາເອົາຫຼືບໍ່? ຖ້າເພິ່ນມາເອົາກໍໃຫ້ເພິ່ນນີ້ແຫຼະຂາຍໃຫ້ ບໍ່ຂາຍເດ້. ຍາວຂະໜາດເນາະ. ກະເປົາກໍຍາວເປັນຍາວເລີຍ. ເຮົາກໍຕັດອອກອີກກ່ອນ ໂຕນີ້ກໍ ນີ້ກໍໃຫຍ່ໆ. ມັນນັ້ນ ປາກບ່ອນເພິ່ນ ແມ່ນ ມັນບໍ່ ໃຊ້ຫຍິບໃສ່ກັນ ມັນເປັນບ່ອນເຍາະໆ ຍາງໆ ຕັດອອກ ຕັດຕົວ ຕັດກໍສ່ຳບໍ່ຕັດໄດ້ ອອກບໍ່ພໍຮອດ 3 ເຊັນຊ້ຳ. ນິດດຽວ. ໃສ່ເລີຍ ຈັ່ງວ່າເຕັມເບິດຫັ້ນ. ໜ້າມັນເຮົາກໍໃສ່ຫຼາຍຢູ່. ໂຕນີ້ຊິເປັນພື້ນ ໝອນມັນກັບສົ້ນມັນບໍ່ໄຫວ ພໍດີລະ ເຜື່ອເກັບໃສ່ເບິດນີ້ ໃຫ້ເກົ້າສອບ ຝົນຮຳກ່ອນ. ຝົນຕົກ ຖ້າເຮົາຂວັດຫຼາຍກໍແບບນີ້ແຫຼະ ໜ້າຝົນນະ ຕ້ອງຂວັດ. ພໍດີຟ້າດັງຟ້າຫຍັງກໍເລີຍຟ້າວຢຸດ. ແມ່ນ. ຊ້ານຂຶ້ນຖົມໄວ້ຄືເກົ່າ. ຟ້າວຂວັດແລ້ວກໍຟ້າວ ຄັນຊັ້ນແຫຼະປຽກເບິດ ຄັນຊັ້ນແຫຼະ. ນີ້ ຮອດເຫຼືອພຸ້ນບໍ່ຈັກ. ນີ້ຕົວຍາວໆ ໄວ້ໃສ່ທາງໜ້າໄດ້ບໍ່ໄດ້ນະ. ນະ ໄດ້ອີກແລ້ວສອບໜຶ່ງ. ໄດ້ອີກເປົາໜຶ່ງ. ຕົວງາມກໍພາກັນຫາຍ. ພາກັນຫາຍເບິດແລ້ວເນາະ. ຖ້າເຮົາບໍ່ເກັບໄວ້ໂຕຍາວໆໄວ້ຈັກໜ້ອຍນີ້ ຊັ້ນແຫຼະ ເວລາເຮົາມາຫຍິບແລ້ວມັນບໍ່ຢູ່ ມັນລວະອອກຄືເກົ່າ. ອາໄສຫາໂຕຍາວໆນີ້ຂັດໄວ້. ຜ້າຕັງກັບຜ້າຕັງໜູກັດພີ່ນ້ອງ ມີແຕ່ບ່ອນຜູກ ເພື່ອຮູເອົາມາໃຊ້ ເພິ່ນວ່າເປັນຮູກົງປຸກກົງປ່ອງ ປານດາວ ໂອ້ ປານດາວພີ່ນ້ອງ ເປັນຮູຢູ່ເນາະ. ຫາເຂັມກ່ອນເດີບາດ. ກໍພໍໄດ້ໃຊ້ຢູ່ ເຮົາກໍກາງປະໄວ້ເລີຍ. ທາງນີ້ກໍຄວັດກຸ້ມໆຢູ່ ພໍດີຫົດແລ້ວກໍຝົນມາຮຳ. ປ້າມັນລຸໄດ໋ ປາລຸງກຸ້ມຢູ່. ມັນຢາກລຸເດ້ນີ້ ອາຍຄວັນອອກກຸ້ມໆ ມີອາຍຄວັນເດ້ ເພາະວ່າມັນຮ້ອນ ຄວາມຮ້ອນ ເພາະວ່າມັນບໍ່ໄດ້ດັບ ປະໄວ້ເປັນເທົ່າໃດມື້ມັນກໍບໍ່ດັບ. ພາກັນຫຍັບຜ້າຕັງລົງ ອັນມຸງ ເພາະວ່າຝົນພະເຂົ້າ ແຕ່ກີ້ກໍຢູ່ເທິງພຸ້ນດອກ. ໂອ້ ນ້ຳຄ້າງຍັງເຕັມຢູ່ ຖອກອອກກ່ອນ ໄປໃສ່ມື້ອື່ນ ໃຫ້ມັນແຫ້ງໄປເລີຍ. ຂາດກົງປຸກກົງປ່ອງ ກໍດີກວ່າບໍ່ກັ້ງໄວ້ ພໍໄດ້ເຊົາຮົ່ມເຊົາຝົນ ກໍເຊົາໄດ້ຫຼາຍເຕີບຢູ່. ເກັບໃສ່ ມັນຫຼຸດ ພໍດີເປະ. ແມ່ນ. ຍັງຫຼາຍກ້ອນຢູ່. ສອດໃສ່ທາງລຸ່ມໃຫ້ມັນຢູ່ 20 ປາຍ ໄປສົ່ງເພິ່ນຊາມ ແລ້ວກໍອັນນີ້ມາເອົາອີກ. ພໍດີເພິ່ນເລີກວຽກເລີກການມາແລ້ວພັນ ບອກຊິໄປສົ່ງຖ່ານກໍພໍດີເພື່ອຫາເມືອ. ເຕັມກະຊອນໃສ່ເຕັກເນາະ ແຖມບໍ່? ແຖມ. ໂອ້ ນ້ຳກໍຍ້ອຍສາດໆ ເທິງໆຫົວ. ມີແຕ່ຝົນ ຝົນ ຍາມຝົນ ຟ້າກໍຍັງດັງຮຶ່ງໆຢູ່ ຈັກວ່າຕົກທາງອື່ນຢູ່ດຽວນີ້. ທາງອື່ນນີ້ແຮງຕົກແຮງກວ່ານີ້ນະຄະວ່າ ນ້ຳຍ້ອຍ. ກີ້ນີ້ຄິດວ່າຊິໄດ້ປະປົບຖ່ານນະເດ້ ຍັງຄາຍແຕ່ມັນເຊົາ ເພາະຜ້າຕັງມັນຂາດ ນີ້ພວກຍ່ອຍໆ ລະວັງໂຄບໆເດ້. ມັນກໍບໍ່ລົມແນ່ເນາະ ວ່າແລ້ວກໍ ແມ່ນ ຄັນລົມນີ້ມັນຢູ່ບໍ່ໄດ້ດອກ. ພາກັນລຸຍສອງຄົນພີ່ນ້ອງ. ແຕ່ເຂົາເພິ່ນນະແຮງຢາກມາເກັບ ແຕ່ບໍ່ຢາກໃຫ້ເພິ່ນເຮັດ ເຈັບແອວເຮັດແລ້ວກໍໄດ້ ກໍເລີຍວ່າໃຫ້ເກັບສອງຄົນເນາະ ມັນກໍບໍ່ໄດ້ຫຼາຍ ເຮົາກໍເທື່ອລະເລັກລະໜ້ອຍເອົາ ເມື່ອຍແລ້ວກໍເຊົາເມື່ອຍ. ສອບສຸດທ້າຍ. ນີ້ເຫັນບໍ່? ນີ້ອີກ ບໍ່ເຫັນໄດ໋ ຫຼືວ່າ ຄືກັນເນາະ ທາງກັນຕາ ເອີ ຜູ້ໆ ນີ້ຮະ ໃນເຫັດໂພມນະ. ເຮັດຫຍັງວະ? ຮະ? ລາວເມື່ອຍຢູ່ກໍຍໍໃສ່ແລ້ວ. ແລ້ວຈັ່ງຖອຍລົດມາເອົາ. ເປົານີ້ ສອງ ສີ່ ຫົກ ແປດ 10 12 ບໍ? 12. ແມ່ນບໍ່? ສອງ ສີ່ ຫົກ ແປດ 10 12. 12 ເປົາ ແລ້ວກໍເອົາໄປໃຫ້ເພິ່ນສາມ ຖ້າເພິ່ນມາເອົາຈັກເປົາ ໂຕເພິ່ນສັ່ງລືມເດ້. ຫ້າເປົາບໍ? ຈັກ ບໍ່ໄດ້ຈື່ເດ້ ດຽວຈັ່ງຖາມເບິ່ງໃໝ່. ໜຶ່ງ ສອງ ສາມ ສີ່ ຫ້າ ກໍຍັງເຫຼືອສາມສີ່ເປົາ. ແມ່ນ ນະ ເກັບເຄື່ອງ ເກັບເຄື່ອງບາດນີ້. ແມ່ນ ເກັບເຄື່ອງໄວ້ ໄວ້ນີ້ແຫຼະ. ໃນກະສອບເຮົາມື້ນີ້ນະ ຢ້ານລົມພັດ. ເກັບເຂົ້າໄປໄວ້ທັງກອງ ເຮົາເອົາອັນນັ້ນປົກໄວ້. ກະເປົາກໍແຫຼະໆ ພີ່ນ້ອງ ມີແຕ່ໃສ່ໂທລະສັບກັບແນວສາກໂທລະສັບຊື່ໆ. ແຕ່ຂີ້ຖ່ານພາຍ. ແມ່ນ ເລີຍດຳໆ ເບິດເລີຍ. ເສື້ອຜ້າເບິດແຫຼະ. ໂອ້ ຍັງໜ້ອຍໜຶ່ງແລ້ວນີ້ ຊື້ໄດ້ພີ່ນ້ອງ ອັນນີ້ກໍໄດ້ເປັນກໍເບິດແລ້ວກໍຊື້ອີກ. ມາມື້ອື່ນຈັ່ງຊື້ໃໝ່. ແມ່ນ. ມື້ອື່ນຊື້ມາເພີ່ມ ພໍດີເບິດ. ກໍໜຶ່ງກະໄດ້ຮອດມາ 30 ປາຍສອບ ກໍພໍດີເບິດ ພາງກໍໄດ້ ພໍດີດັງໄຟພີ່ນ້ອງ ຊຸມນີ້ ຕົວມັນເຫຼືອນີ້ ແຕ່ວ່າເຮົາເອົາໄວ້ໃສ່ປາກເຕົາ ມັນຈັ່ງຕິດງ່າຍ. ຖ້າແບບເຮົາເອົາໄປຜ່າດັງນີ້ ປາດ ຄົງຊິດັງມ່ວນ. ມີແຕ່ຖ່ານອັນງາມໆ ແຕ່ວ່າບັດເຮົາຂີ່ໄປແລ້ວມັນກໍເປດໄປເດ້ ເຮົາໃສ່ລົດໄຖໃສ່ຫຍັງມັນສະທ້ອນ ແຕ່ຄວາມຈິງອະ ຖ່ານນະງາມໆ. ມີແຕ່ປົກໄວ້ກ່ອນບາດ. ຂົນຖ່ານໃຫ້ລູກຄ້າກ່ອນພີ່ນ້ອງ ຂົນຖ່ານໃຫ້ລູກຄ້າ. ຄົນ ລູກຄ້າເຈົ້າຄົນໃດ? ຮູ້ຊື່. ປ້າ ຝົນຫາກະເຊົາພີ່ນ້ອງເອີຍ ປຽກໆ ຊຸ່ມໄປເລີຍ. ເອົາເຂົ້າໄປປົກໄວ້ທີ່ນີ້ລືມ. ສາມເປົາລົງ ສາມເປົາກະສົ່ງພີ່ນ້ອງ ຖ້າຢູ່ໃກ້ເຮົາກະພໍດີຜ່ານທາງເມືອເລີຍ. ແມ່ນ ງາມເດີພີ່ນ້ອງ ໂຕນີ້ນະ ຊິຮອດທາງເຄິ່ງກາງ ກ້ອນກະໃຫຍ່ ໜ້າກະສວດ. ສາມເປົາ ເພື່ອໄປຮອດກະໂຍບລົງຫຼາຍເຕີບ ໃຄແຕ່ວ່າທາງກະບໍ່ອັນນັ້ນປານໃດເນາະ ທາງເມືອ. ເນາະ ເອົາຂຶ້ນເທິງກໍໄດ້. ຝົນລິນພີ່ນ້ອງ ທາງບ້ານເຮົານະ ສອງສາມມື້ແຫຼະ ແຕ່ວ່າມື້ນີ້ແຮງກວ່າເນາະ ແຮງກວ່າມື້ແຕ່ກ່ອນ. ຝັ່ງໄທກໍຕົກຢູ່ບໍ່ພີ່ນ້ອງ? ທາງບ້ານເຮົາກໍເລີ່ມລິນໆ ມາແຫຼະ. ຮຳໄຄແຕ່ໃຫ້ຕົ້ນໄມ້ຕົ້ນຕອກຊື່ນແດ່. ຂາຍບໍ່ລະເລັກລະໜ້ອຍພີ່ນ້ອງ. ຮຽບຮ້ອຍ ເອົາລໍ້ຂຶ້ນກ່ອນເດີ. ແມ່ນ ເພິ່ນຊິເອົາລໍ້ເມືອເລີຍພີ່ນ້ອງ. ເຮົາເອົາມາຍຸຂີ້ເລື່ອຍເດ້. ເອົາຂຶ້ນໄດ້ບໍ່? ຂວັດມື້ໜຶ່ງກະໄດ້ 10 ສອບ 10 ປາຍພີ່ນ້ອງ. ເຮົາກະໄປຫຼາຍທາງແດ່ ມື້ນີ້ກະໄປວຽກ ກະເລີຍວ່າສວຍແຫຼະ ໄດ້ຂວັດໜ້ອຍດຽວ ຍັງຢູ່. ເກັບໄປໄວ້ໃສ່ນ້ຳມັນ. ແມ່ນ ໄວ້ໃສ່ນ້ຳມັນລົດໄຖ. ແລ້ວບາດ ເບິດແລ້ວບາດນີ້. ຊິເມືອພີ່ນ້ອງ ເມືອສົ່ງຖ່ານເພິ່ນກໍເມືອເລີຍ. ແມ່ນ ຄ່ຳແລ້ວເດ້ ຄ່ຳແລ້ວ ກະມີທາງໄປຢູ່ໄດ໋ພີ່ນ້ອງເອີຍເນາະ. ພໍດີຊິໄປກິນຖ່ານທາງ ແມ່ນ ໃກ້ໆ ເຮືອນຫັ້ນແຫຼະ. ເປັນ ເຊົ້ານີ້ໄປກິນດອງ ຊ່ວງນີ້ລາຍຈ່າຍຫຼາຍເດ້ພີ່ນ້ອງ ຊ່ວງນີ້ ເປັນເຮືອນດີເພິ່ນ. ແມ່ນ ໂດຍ ຈັ່ງໃດກະຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເມືອກ່ອນບາດນີ້. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂດຍ ສະບາຍດີ.